ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 132 ເງື່ອນໄຂການສ້າງຕັ້ງມູນນິທິ. ການສ້າງຕັ້ງມູນນິທິຕ້ອງມີເງື່ອນໄຂຄົບຖ້ວນດັ່ງນີ້: ໜຶ່ງ, ມີຈຸດປະສົງບໍ່ຂັດກັບລັດຖະທຳມະນູນ, ກົດໝາຍ ແລະ ຮີດຄອງປະເພນີອັນດີງາມຂອງຊາດ, ຂອງທ້ອງຖິ່ນ ແລະ ເຜົ່າຕ່າງໆ, ບໍ່ເປັນໄພອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ, ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ສິດເສລີພາບຂອງບຸກຄົນ. ສອງ, ມີຜູ້ລິເລີ່ມ ຊຶ່ງແມ່ນບຸກຄົນ ຫຼື ນິຕິບຸກຄົນທີ່ມີຄວາມສາມາດທາງດ້ານການປະພຶດຕາມທີ່ໄດ້ກຳນົດໄວ້ໃນປະມວນກົດໝາຍສະບັບນີ້. ສາມ, ມີກົດລະບຽບ, ມີສຳນັກງານ ແລະ ຊັບສິນ ເພື່ອຮັບປະກັນບັນລຸຈຸດປະສົງຂອງມູນນິທິ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 132 ທີ່ໄດ້ກຳນົດກ່ຽວກັບເງື່ອນໄຂຂອງການສ້າງຕັ້ງມູນນິທິນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດເງື່ອນໄຂພື້ນຖານໃນການສ້າງຕັ້ງມູນນິທິນະ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງທີໜຶ່ງ, ກ ແລະ ຂ ໄດ້ສ້າງຕັ້ງມູນນິທິຊ່ວຍເຫຼືອຄົນພິການ ຄ ໂດຍຖືກຕ້ອງ ແລະ ໄດ້ຮັບອະນຸຍາດຈາກພາກສ່ວນທີ່ກ່ຽວຂ້ອງຕາມກົດໝາຍ ແລະ ລະບຽບການ. ໂຕນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ, ກ ອາຍຸ 35 ປີ ແລະ ຂ ອາຍຸ 25 ປີ, ທັງສອງໄດ້ສ້າງຕັ້ງມູນນິທິຊ່ວຍເຫຼືອຄົນພິການ ຄ. ກ ແລະ ຂ ມີຄວາມສາມາດທາງດ້ານການປະພຶດໃນການເຄື່ອນໄຫວເຂົ້າຮ່ວມເຮັດສັນຍາສ້ອມແປງຫ້ອງການຂອງມູນນິທິກັບບໍລິສັດສ້ອມແປງໃດໜຶ່ງ. ໂຕນີ້ຖືວ່າເປັນຕົວຢ່າງທີສອງ. ແລະ ຕໍ່ມາຕົວຢ່າງທີສາມ, ມູນນິທິ ຄ ປະກອບມີປະທານໜຶ່ງທ່ານ, ຮອງປະທານສອງທ່ານ ແລະ ມີພະນັກງານຊ່ວຍວຽກທັງໝົດ 10 ທ່ານ. ມີສຳນັກງານຕັ້ງຢູ່ບ້ານ ງ ເມືອງ ຈ ແຂວງ ສ ຊຶ່ງມີຊັບສິນ ແລະ ລະບຽບການເຄື່ອນໄຫວຂອງມູນນິທິ. ໂຕນີ້ຖືວ່າເປັນຕົວຢ່າງທີສາມ. ທັງສາມຕົວຢ່າງໂຕນີ້ນະ ກໍເປັນການຍົກມາເພື່ອປະກອບໃສ່ມາດຕາ 132 ເພື່ອເຮັດໃຫ້ພວກເຮົາສາມາດເຂົ້າໃຈຕໍ່ບັນດາເນື້ອໃນໂຕນີ້ຢ່າງລະອຽດພໍສົມຄວນນະ. ສະນັ້ນ ການເຜີຍແຜ່ມາດຕາ 132 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.